ປກສ ແຂວງຜົ້ງສາລີ ເຜີຍແຜ່ແຜນແມ່ບົດ ຜ່ານຂໍ້ຕົກລົງແຕ່ງຕັ້ງຄະນະຊີ້ນຳພະນັກງານປ້ອງກັນການສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດ. ວັນທີ 14 ພະຈິກ 2025 ກອງບັນຊາການ ປກສ ແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ແຜນແມ່ບົດ ຜ່ານຂໍ້ຕົກລົງແຕ່ງຕັ້ງຄະນະຊີ້ນຳພະນັກງານປ້ອງກັນການສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດ ໂດຍການເປັນປະທານຂອງ ພົນຈັດຕະວາ ຄຳຈັນ ແສງລະວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ, ມີຄະນະກອງບັນຊາການ ປກສ ແຂວງ, ຄະນະຫ້ອງ, ກອງພັນປ້ອງກັນເຄື່ອນທີ່, ຄ້າຍຄຸມຂັງດັດສ້າງ ປກສ ເມືອງ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ກອງປະຊຸມໄດ້ຜ່ານແຜນແມ່ບົດປ້ອງກັນ ແລະ ເຂົ້າຮ່ວມສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະແມ່ນງານສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຜ່ານຂໍ້ຕົກລົງຂອງກອງບັນຊາການ ປກສ ແຂວງຜົ້ງສາລີ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບວຽກງານແຕ່ລະດ້ານໃນການປ້ອງກັນເຂົ້າຮ່ວມສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກຂອງຊາດ, ເຊິ່ງໄດ້ແຕ່ງຕັ້ງຄະນະຊີ້ນຳບັນຊາລວມ, ຄະນະຮັບຜິດຊອບວຽກງານປ້ອງກັນ, ຄະນະຮັບຜິດຊອບກ່ອນສວນສະໜາມ, ຄະນະຮັບຜິດຊອບແຂ່ງຂັນຍ້ອງຍໍ, ໂຄສະນາຂ່າວສານ ແລະ ບັນທຶກພາບ, ຄະນະຮັບຜິດຊອບເສດຖະກິດ, ຄະນະຮັບຜິດຊອບສຸຂະພາບ, ຄະນະຮັບຜິດຊອບພາຫະນະ ແລະ ເຄື່ອງວິຊາສະເພາະ, ກອງເສນາຊ່ວຍວຽກ, ເຊິ່ງຄະນະຮັບຜິດຊອບດັ່ງກ່າວຈະໄດ້ເອົາໃຈໃສ່ຊີ້ນຳການຂຶ້ນແຜນງົບປະມານ, ນ້ຳມັນເຊື້ອໄຟ, ການສ້ອມແປງພາຫະນະ, ອຸປະກອນເຕັກນິກຮັບໃຊ້ການປ້ອງກັນ ແລະ ການຝຶກຊ້ອມຂອງກຳລັງວິຊາສະເພາະ, ຕິດຕາມກວດກາ ແລະ ຊຸກຍູ້ກຳລັງຢູ່ແຕ່ລະຈຸດຕາມແຜນປ້ອງກັນໃນຂອບເຂດທົ່ວແຂວງ, ໂດຍສະເພາະພື້ນທີ່ຫຼໍ່ແຫຼມ, ເຂດຊາຍແດນ ແລະ ຈຸດສຳຄັນຕ່າງໆ ເພື່ອກວດກາຕິດຕາມສະພາບການເຄື່ອນໄຫວຕ່າງໆຂອງກຸ່ມຄົນບໍ່ດີ, ແນໃສ່ສະກັດກັ້ນ ແລະ ແກ້ໄຂເຫດການທີ່ອາດຈະເກີດຂຶ້ນໃຫ້ທັນເວລາ. ທັງໝົດນີ້ກໍເພື່ອປ້ອງກັນການສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດໃຫ້ມີຄວາມສະຫງົບປອດໄພ.